ກະຊວງສາທາລະນະສຸກໄດ້ມີການມອບວຽກປະກັນສຸຂະພາບໃນລະບົບປະກັນສັງຄົມມາຂຶ້ນກັບກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນຜູ້ຄຸ້ມຄອງຢ່າງເຕັມຮູບແບບ. ເພື່ອຍົກລະດັບການຄຸ້ມຄອງສຸຂະພາບໃຫ້ເປັນເອກະພາບ, ການຫັນປ່ຽນຄັ້ງນີ້ຖືເປັນບາດກ້າວບຸກທະລຸໃນການປະຕິຮູບລະບົບສະຫວັດດີການສັງຄົມຂອງລາວ, ເຊິ່ງຈະຊ່ວຍໃຫ້ການບໍລິຫານຈັດການງົບປະມານ ແລະ ການບໍລິການດ້ານການແພດທີ່ມີຄວາມກົມກຽວກັນຫຼາຍຂຶ້ນ, ແນໃສ່ເຮັດໃຫ້ປະຊາຊົນ ແລະ ຊາວຜູ້ອອກແຮງງານໄດ້ຮັບການເບິ່ງແຍງສຸຂະພາບທີ່ມີຄຸນນະພາບ ແລະ ຍຸຕິທຳ. ດັ່ງນັ້ນ, ໃນວັນທີ 2 ມີນາ 2026 ໄດ້ມີພິທີລົງນາມບົດບັນທຶກການມອບຮັບວຽກງານປະກັນສຸຂະພາບໃນລະບົບປະກັນສັງຄົມ ລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ກະຊວງສາທາລະນະສຸກ, ໂດຍເປັນກຽດເຂົ້າຮ່ວມຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ. ການມອບຮັບຄັ້ງນີ້ແມ່ນການຈັດຕັ້ງປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອປັບປຸງກົນໄກການບໍລິຫານ, ຈັດຕັ້ງປະຕິບັດວຽກງານປະກັນສຸຂະພາບໃຫ້ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ. ວຽກງານທີ່ສົ່ງມອບໃນຄັ້ງນີ້ລວມມີ ການຄຸ້ມຄອງວຽກງານປະກັນສຸຂະພາບ, ຫັນການຄຸ້ມຄອງຈາກກະຊວງສາທາລະນະສຸກ ມາຢູ່ພາຍໃຕ້ການຊີ້ນຳໂດຍກົງຂອງກະຊວງແຮງງານ ແລະ ສະຫວັດດີການສັງຄົມ. ກອງທຶນປະກັນສຸຂະພາບ ເຊິ່ງເປັນໜຶ່ງໃນຫ້າກອງທຶນຍ່ອຍຂອງລະບົບປະກັນສັງຄົມ ເຊັ່ນ ກອງທຶນປະກັນສຸຂະພາບ, ກອງທຶນອຸດໜູນອຸບັດຕິເຫດແຮງງານ ແລະ ພະຍາດອາຊີບ, ກອງທຶນອຸດໜູນໄລຍະສັ້ນ, ກອງທຶນວ່າດ້ວຍການວ່າງງານ ແລະ ກອງທຶນອຸດໜູນໄລຍະຍາວ. ຕົວເລກຜູ້ປະກັນຕົນ ແລະ ຜົນສຳເລັດຜ່ານມາ, ປັດຈຸບັນຜູ້ປະກັນຕົນໄດ້ຮັບຜົນປະໂຫຍດຈາກວຽກງານປະກັນສັງຄົມ 390,000 ກວ່າທ່ານ. ປະເພດຜູ້ຊົມໃຊ້ພະນັກງານລັດຖະກອນ 192,000 ກວ່າທ່ານ ແລະ ພະນັກງານວິສາຫະກິດ 190,000 ກວ່າທ່ານ ແລະ ຜູ້ສະໝັກໃຈ 14,000 ກວ່າທ່ານ.